ສະບາຍດີເພື່ອນໆ, ມື້ນີ້ຂ້ອຍມີແອັບໜຶ່ງທີ່ມາແຊໃຫ້ກັນຟັງພີ່ນ້ອງ, ໃຫ້ທຸກຄົນໄດ້ເອົາໄປສຶກສາເນາະ, ເອົາໄປສຶກສາລອງເບິ່ງເນາະ. ຂ້ອຍບໍ່ຮູ້ວ່າມັນຊິໄດ້ຮ້ອຍແທ້ບໍ່ ຫຼືວ່າຈັ່ງໃດເນາະ. ຕາມຂ້ອຍສຶກສາເບິ່ງໄດ້ສາມສີ່ມື້ແລ້ວພີ່ນ້ອງ, ຂ້ອຍສຶກສາເບິ່ງສາມສີ່ມື້ນີ້ແຫຼະ, ມັນເປັນແອັບແນັບ ເຂົາເຈົ້າຈະເປັນລິ້ງພີ່ນ້ອງ, ແລ້ວກໍເອົາໄປຫຼິ້ນຄລິກເນາະ, ຄລິກເອົາໄດ້ເງິນໄດ້ຄຳຫຍັງນີ້ແຫຼະພີ່ນ້ອງ. ເຂົາເຈົ້າເຮັດ ແລ້ວກໍເວລາເຮົາລົງທະບຽນປຶບເນາະ, ເຂົາເຈົ້າຈະມີທຶນໃຫ້ເຮົາ 50,000 ກີບ ໃຫ້ເຮົາຫຼິ້ນຟຣີເນາະ. ທີ່ຈິງມັນຈະມີສອງຢ່າງພີ່ນ້ອງ, ໃຫ້ເຮົາສາມາດເຮົາລົງທຶນໄດ້ເນາະ, ຫຼືວ່າຖ້າເຮົາບໍ່ຢາກລົງທຶນ ເຮົາກໍສາມາດຫຼິ້ນຟຣີໄດ້ ທີ່ເຂົາເຈົ້າລົງທຶນໃຫ້ເຮົາຫັ້ນ 50,000 ກີບ. ເຮົາສາມາດຄລິກໄດ້ມື້ໜຶ່ງ 10 ຄັ້ງເນາະ, ມື້ໜຶ່ງ 10 ຄັ້ງເຮົາຄລິກໄດ້ຫັ້ນເນາະ, ມັນຈະໄດ້ເງິນຕາມທີ່ເຂົາໄລ່ໃຫ້ເຮົາຫັ້ນລະເນາະ. ແຕ່ວ່າຄັນເຮົາບໍ່ໄດ້ລົງທຶນຈັກໜ້ອຍເນາະ, ເຮົາບໍ່ໄດ້ເຕີມເນາະ, ມັນກໍຈະໄດ້ມື້ລະໜ້ອຍພີ່ນ້ອງ. ແລ້ວກໍສາມາດ ແຕ່ວ່າມັນກໍສາມາດຫຼິ້ນສະສົມໄດ້ພີ່ນ້ອງ, ມັນບໍ່ໄດ້ກຳນົດມື້ ກຳນົດເດືອນ ກຳນົດປີພີ່ນ້ອງ, ຫຼິ້ນໄດ້ຕະຫຼອດເລີຍ. ແລ້ວກໍເຫັນຕາມຂ້ອຍສຶກສາເບິ່ງນຳຄລິບມັນເນາະ, ເຂົາເຈົ້າຫຼິ້ນ ເຂົາເຈົ້າໄດ້ແທ້ພີ່ນ້ອງ, ເຂົາເຈົ້າໄດ້ເງິນແທ້. ແຕ່ວ່າເຮົາຕາມເຮົາສຶກສານຳຂອງເຂົາເນາະ, ເຂົາໄດ້ເງິນແທ້ເນາະ. ແລ້ວກໍມັນມີຂໍ້ດີກໍຄືມັນບໍ່ໄຈ້ແຍກເນາະ, ມັນບໍ່ຈຳແນກວ່າທະນາຄານ ບັນຊີທະນາຄານລາວ ຫຼື ໄທເນາະ, ເຮົາສາມາດໃຊ້ໄດ້ໝົດທັງໄທ ແລະ ລາວ ທຸກທະນາຄານອີກພີ່ນ້ອງ. ດຽວໄປເບິ່ງນຳກັນວ່າແອັບໜ້າຕາເປັນຈັ່ງໃດເນາະ. ສະບາຍດີທຸກຄົນເນາະ, ເວລາເຮົາເຂົ້າມາເນາະ ໜ້າຕາມັນຈະເປັນແບບນີ້ເນາະ, ໜ້າຕາຂອງແອັບເນາະ ຄືລັກສະນະແບບນີ້ເນາະ. ອັນນີ້ເປັນໜ້າຕາທີ່ເຮົາຈະລົງທະບຽນພີ່ນ້ອງ, ມັນຈະໄດ້ເຕີມອີ່ຫຍັງຂັ້ນຕອນຫຼາຍໆຢ່າງເນາະ. ສຳລັບວິທີການ ວິທີລົງທະບຽນຂັ້ນຕອນແຕ່ລະຢ່າງຫັ້ນ ດຽວຂ້າພະເຈົ້າຊິເຮັດຕ່າງຫາກເນາະ ລົງໃຫ້ເບິ່ງເນາະ. ມີແຕ່ເຮົາຈະໄປເບິ່ງທາງໃນມັນເນາະ ວ່າມີໜ້າຕາເປັນແບບໃດທາງໃນມັນເນາະ, ໄປເບິ່ງນຳກັນເນາະ. ຄືອັນນີ້ເນາະ ໜ້າຕາຂອງມັນເນາະ, ເວລາເຮົາເຂົ້າມາມັນຈະເປັນແບບນີ້ເນາະ, ມັນຈະມີຫຼາຍໆຢ່າງໃຫ້ເຮົາເບິ່ງເນາະ. ແລ້ວເຮົາມາຄລິກໂຕນີ້ເນາະ, ເບິ່ງ ດຽວກ່ອນອື່ນຂ້ອຍໄປປ່ຽນພາສາກ່ອນ, ໄປປ່ຽນພາສາ ເປັນພາສາໄທເນາະ ຈະເບິ່ງງ່າຍ. ນີ້ໃຫ້ເຮົາມາຄລິກໂຕເບິ່ງໜ້າອິດໂຕນີ້ເນາະ, ນີ້ນະເນາະ, ມັນເປັນທີ່ເຮົາບໍ່ໄດ້ເຕີມເງິນເນາະ, ເຮົາບໍ່ໄດ້ເຕີມເງິນນີ້ມັນຈະມີໃຫ້ເຮົາ 50,000 ກີບເນາະ, 50,000 ກີບ ແລ້ວເຮົາສາມາດກົດ 10 ຄັ້ງຕໍ່ວັນເນາະ. ມື້ນີ້ລະແມ່ນຂ້ອຍກົດໄປລະ 10 ຄັ້ງລະພີ່ນ້ອງ, ຂ້ອຍໄດ້ກົດໄປລະ 10 ຄັ້ງລະ, ມັນກໍເລີຍ ມື້ນີ້ກົດບໍ່ໄດ້ລະ, ມື້ອື່ນລະຈັ່ງຊິໄດ້ກົດເນາະ. ດຽວເວລາໄດ້ກົດລະຂ້ອຍຊິມາກົດໃຫ້ເບິ່ງພີ່ນ້ອງ. ຂ້ອຍກະລອງ ອັນນີ້ເປັນຫາກະທົດລອງພີ່ນ້ອງ, ເປັນຄັ້ງແລກ ຂ້ອຍຫາກະໂຫຼດມາທົດລອງລອງເບິ່ງວ່າມັນຊິຄືຕາມຄລິບທີ່ເຂົາເຈົ້າໂຄສະນາ ເຂົາເຈົ້າເຮັດລົງໃນທີ່ເຂົາເຈົ້າໂຄສະນາໃຫ້ເຮົາບໍ່ເນາະ, ທີ່ເຂົາເຈົ້າແນະນຳເຮົາມາບໍ່ເນາະ. ຖ້າຜູ້ໃດສົນໃຈ ດຽວຂ້ອຍຊິເອົາລິ້ງແປະຢູ່ລຸ່ມຄລິບນີ້ໃຫ້ເນາະ, ຖ້າຜູ້ໃດສົນໃຈເນາະ ແລ້ວກໍສາມາດຄລິກລິ້ງຫັ້ນລົງທະບຽນໄດ້ເລີຍເນາະ. ແລ້ວກໍວິທີການຕິດຕັ້ງ ວິທີການລົງທະບຽນຫຍັງ ດຽວຂ້ອຍຈະເຮັດຄລິບແປະລົງໃຫ້ອີກຕ່າງຫາກເນາະ. ແລ້ວກໍລົງທະບຽນຈະບໍ່ໄດ້ເສຍເງິນ ບໍ່ໄດ້ເສຍເງິນຈັກກີບຈັກສະຕາງເນາະ, ຈະເປັນລົງທະບຽນຟຣີພີ່ນ້ອງ. ດຽວຂ້ອຍຊິເຮັດຄລິບລົງທະບຽນໃຫ້ຕ່າງຫາກເນາະ. ໂອເຄ. ໂອເຄເນາະ, ສຳລັບໜ້າຕາມັນຈະເປັນແບບນີ້ເນາະ. ດຽວຂັ້ນຕອນແຕ່ລະຂັ້ນຕອນ ດຽວລະມັນມີການຄືບໜ້າແນວໃດ ດຽວຂ້ອຍຈະເຮັດຄລິບລົງໃຫ້ເບິ່ງເນາະ, ແຕ່ລະຊ່ວງ ແຕ່ລະຊ່ວງເນາະ. ຖ້າໄດ້ເງິນແທ້ຫຍັງ ເວລາຂ້ອຍຖອນເງິນຖອນຫຍັງອອກມາເນາະ ຂ້ອຍຊິ ເອົາລົງໃຫ້ເບິ່ງເນາະ. ແຕ່ວ່າດຽວນີ້ຂ້ອຍຍັງບໍ່ທັນໄດ້ເທົ່າໃດພີ່ນ້ອງ, ຂ້ອຍກໍເລີຍຍັງບໍ່ທັນໄດ້ລົງທະບຽນ ຫຼື ຖອນເງິນເທື່ອເນາະ. ມີແຕ່ຂ້ອຍຊິອົດກົດຫຼິ້ນໄປລອງເບິ່ງເນາະ, ຫຼິ້ນຟຣີໄປເບິ່ງກ່ອນພີ່ນ້ອງ. ເຮົາທົດລອງຫຼິ້ນຟຣີໄປເບິ່ງກ່ອນ, ຖ້າວ່າໄດ້ຕາມທີ່ເຂົາເຈົ້າເວົ້າແທ້ ເຮົາຈຶ່ງ ເຮົາຢາກລົງ ຢາກເຕີມເງິນຫຼິ້ນກໍສຸດແລ້ວແຕ່ເນາະ. ອັນນີ້ຂຶ້ນກັບທຸກຄົນເນາະ ທີ່ສົນໃຈຢາກຫຼິ້ນເນາະ ໂຕນີ້ເນາະ. ດຽວເຮົາຊິມາທົດລອງເບິ່ງກ່ອນ. ສຳລັບໜ້າຕາມັນຈະເປັນແບບນີ້ເນາະ. ໂອເຄເນາະ, ຂ້ອຍຊິແປະລິ້ງຢູ່ທາງລຸ່ມເນາະ, ດຽວຜູ້ໃດສົນໃຈກໍລອງຄລິກໄປຫຼິ້ນລອງເບິ່ງເນາະ. ຕາມຂ້ອຍສຶກສາແທ້ລະແມ່ນເຂົາເຫັນເຂົາເຈົ້າຖອນເງິນຖອນຫຍັງໄດ້ແທ້ເນາະ. ໂອເຄ ດຽວມາຕິດຕາມຄລິບຕໍ່ໄປເນາະພີ່ນ້ອງ.